ໃສ່ອັນຜ້າຫົ່ມຜ້າແພມີແຕ່ຊ່ຳນັ້ນບໍ່? ໂດຍ. ມີເທົ່າທີ່ເຫັນຫັ້ນເນາະ. ໂດຍ. ເອີຍ ໃຊ້ບໍ່ໄດ້ຈຸໄຟບໍ່ມື້ນີ້? ບໍ່ມີໄຟ. ບໍ່ມີກະໄຟ. ໂດຍ. ອ້າວ ກະໄຟບໍ່ມີຈຸ ບາດນີ້ເຮັດແນວໃດນີ້? ຮ້ານຄ້າຢູ່ໃສເກາະ? ມີຢູ່ບໍ່ກະໄຟ? ໄດ້ເນຍ. ໄຟແຊັກມີບໍ່ອ້າຍ? ມີຢູ່ໄດ້. ໄປເລືອກເອົາລະ ດຽວອ້າຍຊິຈ່າຍໃຫ້ໂລດ. ເອົາໄປເອັນ. ທ່ານໄດ້ສະ ກາງຄືນນີ້ໜາວຢູ່ບໍ່? ໜາວ. ອັນລູກເຈົ້ານີ້ບໍ່ໄດ້ໄຫ້ບໍ່ໄດ້ຫຍັງບໍ່? ໄຫ້. ໄຫ້ບໍ່? ໂດຍ. ໂອ້. ໜາວໝົດ. ມັນໜາວເດ້ເນາະ. ເອົ້າ. ນີ້ອຸ່ນເດ້ນີ້ ງາມເດ້ນີ້ ເຫັນບໍ່? ໂອເຄ ເອົາອອກກ່ອນ ເພິ່ນບໍ່ຢາກຕຸ້ມ ເອົາ ຖືວ່າສອງຜືນ. ໂອ້ຍ ມັນໜາວແທ້ເດ້ບາດນີ້ພີ່ນ້ອງເນາະ ຄ່ຳມາ ຄ່ຳມາ ບັດຍັງເຢັນຈ່ອຍໆ ອັນນີ້ເນາະ ມືບັດຍັງສັ່ນ ແຂ້ງຂາບັດແຕກບາດນີ້ພີ່ນ້ອງເນາະ. ເອົາ ກໍຖືວ່າເປີດພາບມາພີ່ນ້ອງເນາະ ພາພີ່ພານ້ອງມາຢູ່ບ້ານກະຕູບ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ ຊຶ່ງຢູ່ຂ້າງຫຼັງຂອງທາງພໍ່ນ້ອງເປວນີ້ກະເປັນອີກເຂດໜຶ່ງເນາະ ຖືວ່າເປັນອີກຄອບຄົວໜຶ່ງກໍວ່າໄດ້ເນາະ ແຕ່ວ່າກະນານແລ້ວພີ່ນ້ອງເອີຍ ຫ່າງເຫີນນານເນາະ ແຕ່ວ່າລ່າສຸດນີ້ທາງບ່າວຈັນເນາະ ມາຢ້ຽມຢາມຖາມຂ່າວເນາະ ເລີຍທຳໃຫ້ທາງພໍ່ນ້ອງເປວມື້ນີ້ເດີນທາງມາຫາມື້ນີ້ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ຢູ່ບ້ານກະຕູບ ເຂດຂອງທາງບ່າວຕະໂລະເນາະພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ຢ່າລືມແລ້ວພີ່ນ້ອງເນາະ ເພາະວ່າມັນເປັນເຂດເກົ່າປະມານປີປາຍແລ້ວພີ່ນ້ອງເນາະ. ແຕ່ວ່າຄອບຄົວເພິ່ນນີ້ກະ ອາຫານການກິນເຂົ້ານ້ຳຊ້ຳປານີ້ບໍ່ພຽງພໍເນາະ ບໍ່ພໍຢູ່ພໍກິນ ແລ້ວກະມີລູກນ້ອຍ ແລ້ວກະຕາມທີ່ທາງພໍ່ນ້ອງເປວເບິ່ງໃນຊ່ອງຂອງທາງບ່າວຈັນນີ້ ທາງເມຍລາວນີ້ທ້ອງອີກແລ້ວພີ່ນ້ອງເນາະ ທາງບ່າວຕະໂລະນີ້ເນາະ. ໜ້າຈະໂຍກຍ້າຍມາຢູ່ເຮືອນຄອບຄົວໃຫຍ່ເນາະ ທີ່ທາງພໍ່ແມ່ສ້າງໄວ້ ແຕ່ຍັງບໍ່ທັນໄດ້ເສຍຊີວິດເນາະພີ່ນ້ອງເນາະ ເພາະວ່າເຮືອນຊານຫຼັງເກົ່າລາວນັ້ນຢູ່ບໍ່ໄດ້ແລ້ວພີ່ນ້ອງ ມັນຜຸມັນພັງເນາະ. ເອົາ ດຽວເຮົາມາທັກທາຍສະບາຍດີທາງນ້ອງເພິ່ນກ່ອນ ແລ້ວກໍຖາມພູດຄຸຍນຳກັນ ແລ້ວຈັ່ງພ່ວງໄປເບິ່ງເຮືອນຊານຫຼັງເກົ່າລາວພີ່ນ້ອງເນາະ ທີ່ເຮົາເຄີຍມາຊ່ວຍເຫຼືອເບື້ອງຕົ້ນກ່ອນໜ້າເນາະ. ຈົບຈາກນັ້ນແລ້ວ ບໍ່ຊຽງຈະນຳຖົງຍັງຊີບຈາກທາງພໍ່ຫົງຄຳຢູ່ທາງຕ່າງປະເທດເນາະ ຈະມອບໃຫ້ທາງຄອບຄົວທາງນ້ອງໆເພິ່ນເນາະພີ່ນ້ອງເນາະ. ເອົາ ດຽວເຂົ້າໄປເບິ່ງກ່ອນເນາະ ເປັນຈັ່ງໃດ ຢູ່ຢູ່ບໍ່ນີ້ ຕະໂລະເນາະ ຊື່ລາວວ່າຕະໂລະເນາະພີ່ນ້ອງເອີຍ. ຜັກຫອມເນາະ ງາມດີເນາະນີ້. ເຮືອນຫຼັງນີ້ນີ້ ປະຫວັດນີ້ ໂອ້ ພີ່ນ້ອງເນາະ ເຮົາຖາມກ່ອນໜ້ານີ້ ແຕ່ວ່າອາຖາຢູ່ເດ້ພີ່ນ້ອງເນາະ ການສູນເສຍໃນຄອບຄົວເນາະ. ເອົາ ນີ້ເດ້ເນາະ ຢູ່ເນາະ ໂອ້ຍ ເອົາ ສະບາຍດີ ສະບາຍດີເນາະ. ເອົາ ຫ່າງເຫີນກັນນານເນາະ ຈຳບ່າວໄດ້ບໍ່? ຈຳໄດ້ຢູ່ບໍ່? ເຈົ້າ. ຈຳ ມັນນານແລ້ວເນາະ. ໂດຍ ແຕ່ກ່ອນນີ້ເຈົ້ານອນຢູ່ພຸ້ນເນາະ ໂດຍ ຢູ່ເຮືອນຫຼັງເກົ່າ. ບັດນີ້ກະໄດ້ໂຍກຍ້າຍມານອນຢູ່ເຮືອນກົກເຮືອນເຄົ້າເນາະ. ໂດຍ ມາແຕ່ນີ້ແຕ່ເຫິງແລ້ວບໍ່ສາວເນາະ? ຍ້າຍມານອນຢູ່ນີ້ແຕ່ເຫິງແລ້ວບໍ່? ໄດ້ຈັກເດືອນແລ້ວ? ມາຢູ່ນີ້ ໂດຍ ປະມານ 8 ເດືອນ. ໂອ້ ແຕ່ເຫິງແລ້ວຊະເນາະ. ກໍຄືວ່າໂລ່ງໂຈ່ງໂປ່ງແທ້ໆ ບໍ່ໄດ້ມີກັ້ນຫ້ອງກັ້ນຫຍັງເລີຍບໍ່ນີ້ ເຮືອນນີ້? ອັນນີ້ກະໝົດ. ມັນບໍ່ໜາວບໍ່ໂທບໍ່ນີ້? ໂດຍ ໂອ້ ນີ້ລູກນ້ອຍນີ້ແຫຼະນີ້ເນາະ. ໂດຍ ໜາວພຸດໝົດ. ກັ້ນຫ້ອງກັ້ນຫຍັງຍັງວ່າພໍອຸ່ນຢູ່ເດ້ເນາະ. ອັນນີ້ບໍ່ໄດ້ສ້ອມແຊມຫຍັງເລີຍພີ່ນ້ອງ ລູກເຕົ້ານອນນີ້ ໂອ້ຍ ໜາວບໍ່ແມ່ນງ່າຍເດ້ນີ້ເນາະ. ໜາວເອີຍ. ໃສ່ອັນຜ້າຫົ່ມຜ້າແພມີແຕ່ຊ່ຳນັ້ນບໍ່? ໂດຍ ມີເທົ່າທີ່ເຫັນຫັ້ນເນາະ. ໂດຍ ເອີຍ ເອົາ ອັນນີ້ທາງອັນລູກສາວເພິ່ນນີ້ພີ່ນ້ອງເນາະ. ລູກເຈົ້ານັ້ນສອງຄົນນີ້ເນາະ. ຜູ້ນີ້ລູກກົກບໍ່? ໂດຍ ຊື່ຫຍັງເກາະຜູ້ນີ້? ຊາລາ. ນ້ອງຊາລາ. ຜູ້ນີ້ເດ້ຊະ? ມີນາ. ບໍ່ ນຶກວ່າອັນພາລານະ. ຊາລາເນາະ ມີນາ. ຜູ້ຍິງເບິດເລີຍບໍ່? ຜູ້ຍິງເບິດ. ໂອ້ ແລ້ວກະຮູ້ສຶກວ່າທ້ອງອີກຊັ້ນບໍ່? ທ້ອງ. ຈັກເດືອນແລ້ວ? 8 8 ເດືອນ. ໂດຍ. ໂອ້ ໃກ້ແລ້ວເດ້ນີ້ເນາະ. ໃກ້ຊິຄອດແລ້ວ. ວ້າ ເປັນຫຍັງຄືໃສ່ເສື້ອຂາດແທ້ ບໍ່ມີເສື້ອໃສ່ບໍ່ນະ? ບໍ່ມີ. ໂອ້ຍເນາະ ອາກາດໜາວ ຊ້ຳເສື້ອຂາດໂຈ່ງໂປ່ງຢູ່. ໃສທາງຜົວເຈົ້າເດ້ ບ່າວຕະໂລະເດ້ ລາວໄປໃສ? ໄປຕັດກ້ວຍ. ໄປຕັດກ້ວຍ. ໄປແຕ່ຈັກໂມງຫັ້ນນະ? ໄປຈັກໂມງ? ແຕ່ເຊົ້າພຸ້ນບໍ່? ໂອ້ ແລ້ວກໍຍັງບໍ່ໄດ້ທັນໄດ້ມາບໍ່ຕອນນີ້ກະ? ມາ 10 ໂມງ. ມາ 10 ໂມງ. ໂດຍ ແລ້ວກໍໄປຕໍ່ອີກ? ບໍ່. ເອົ້າ ນອນ ມື້ແລງໄປ. ຕອນນີ້ລາວໄປໃສຊະຕອນນີ້ນະ? ໄປຕັດກ້ວຍ. ໄປຕັດກ້ວຍ. ອໍ ຕັດກ້ວຍຫວຽດບໍ່? ໂດຍ. ໂອ້ ຕັດກ້ວຍຫວຽດຮັບຈ້າງ. ຮັບຈ້າງເນາະ. ໂດຍ. ຄ່ຳພຸ້ນແຫຼະມາເນາະ. ຢູ່ນຳກັນສີ່ຄົນເດ້ຊຸມເຈົ້າເນາະ. ໂດຍ. ບໍ່ໄດ້ເຫັນລາວແຕ່ເຫິງລະ ບ່າວຕະໂລະກໍເນາະ ຈັກເປັນນີ້ໃດ. ເບິ່ງໂລ່ງເລີຍເນາະ ເຮືອນຊານລານແປ້ນ. ປ້າ ນັ່ງດີໆລູກ ບໍ່ນອນລູກລະ ລຸກຂຶ້ນຕຸກຸ ບໍ່ນອນ ບໍ່ນອນ. ໃຫ້ລາວລຸກຂຶ້ນ ນັ່ງເດີ. ກິນບໍ່ຂະໜົມ ເອົາບໍ່? ເອົາຢູ່ບໍ່ຂະໜົມ? ຮະ? ເອົາ ດຽວອັນນັ້ນແຫຼະ ບໍ່ໄດ້ມາແຕ່ເຫິງນີ້ ພາເລາະເບິ່ງໃນອັນໃນເຮືອນໃນຊານນີ້ ໝ່ອງເຮັດຢູ່ເຮັດກິນຢູ່ໃສນີ້ ມີຫຍັງແດ່? ໄປ ດຽວໄປເບິ່ງນຳກັນນະ. ໃຫ້ລູກເຈົ້າຍ່າງຢູ່ນີ້ກ່ອນກໍໄດ້ ເຈົ້າຍ່າງໄປນຳບໍ່ຊຽງກໍໄດ້ ລູກນີ້ໃຫ້ລາວຫຼິ້ນຢູ່ນີ້ແຫຼະ. ເນາະ ເບິ່ງພີ່ນ້ອງເອີຍ ໂລ່ງເລີຍນີ້. ອັນນີ້ປະຕູນີ້ກໍບໍ່ໄດ້ປິດເນາະ. ນີ້ສານ ເອົາສານນີ້ບໍ່ປິດນະ? ໂດຍ. ປິດຕົວນີ້ບໍ່? ໂດຍ. ໂອ້ຍ ເອົາ ໃຊ້ໝ່ອງເຮັດກິນນີ້ບໍ່ ເຮັດກິນນະ? ໂດຍ. ໃຊ້ບໍ່ໄດ້ຈຸໄຟບໍ່ມື້ນີ້? ບໍ່ມີໄຟ. ບໍ່ມີກະໄຟ. ໂດຍ. ອ້າວ ກະໄຟບໍ່ມີຈຸ ບາດນີ້ເຮັດແນວໃດນີ້? ຮ້ານຄ້າຢູ່ໃສເກາະ? ອັນເຈົ້າຊື່ຫຍັງເກາະ? ບໍ່ຊຽງລືມແຫຼະ. ເຈົ້າຊື່ຫຍັງ? ຊື່ຫຍັງ? ຊື່ເຈົ້າ ອັນຊື່ຫຍັງ? ກະບານ. ຊື່ບານບໍ່? ໂດຍ. ອັນເບິ່ງ ໜີບນີ້ ໜີບໃສ່ຄໍເສື້ອເຈົ້າຫະ ໜີບໃສ່ຄໍເສື້ອເຈົ້າຫະ ດຽວມັນຊິໄດ້ຍິນ ໄດ້ບໍ່? ກັບໄຟເນາະ ຮ້ານຄ້າຢູ່ໃສ ມີຢູ່ບໍ່? ໂດຍ. ຮ້ານຄ້າຢູ່ນີ້ບໍ່? ມີ. ມີຢູ່ບໍ່ຮ້ານຄ້ານະ? ມີ. ບໍ່ມີເງິນຊື້. ແຕ່ບໍ່ມີເງິນຊື້. ໂດຍ. ແຕ່ວ່າຊິຈຸຢູ່ບໍ່ໄຟນະ? ຈຸຢູ່ບໍ່? ໄປຊະ ໄປຮ້ານຄ້າກໍໄດ້ ດຽວບໍ່ຊຽງຈ່າຍໃຫ້ ໄປຊື້ກາໄຟໄປ ແລ້ວອັນນ່າ ພາໄປເບິ່ງເຮືອນເກົ່ານຳແດ່ເດີ. ໂດຍ. ໄປພຸ້ນກໍໄດ້. ມາແລ້ວບໍ່ເຂົ້າ? ເອີ ແມ່ນຫຍັງໃນນີ້ນະ? ໜໍ່ໄມ້. ໂອ້ ໜໍ່ໄມ້ບ່າວຈັນ. ໜໍ່ໄມ້ ອັນບ່າວຈັນມາຢ້ຽມບໍ່? ໂດຍ. ເກືອ ປາແດກ ແປ້ງນົວ ມີຢູ່ບໍ່ຢູ່ນີ້ນະ? ບໍ່ມີ. ພິກເກືອເດ້ ຈັ່ງຊີ້ໄດ້ມີບໍ່ລະ? ມີ. ມີຢູ່ເນາະ. ໂດຍ. ແຕ່ວ່າອັນພວກເຂົ້າເດ້ ໃຊ້ເຂົ້າເຈົ້າຢູ່ໃສ ເຂົ້າກິນເຈົ້ານະ? ເຂົ້າກິນເຮົາຊື້ 100,000. 100,000. ໂດຍ. ເຂົ້າສານນີ້ບໍ່? ໂດຍ. ຍັງຫຼາຍເຕີບຢູ່ບໍ່? ໃຊ້ຢູ່ໃສນະ ເບິ່ງແດ່. ໃຊ້ອັນນີ້ບໍ່? ເບິ່ງ ໃຊ້ເພິ່ງເບິ່ງຢູ່ຫະ. ລູກກໍໃຫ້ເພິ່ນຍ່າງກໍໄດ້ ລາວໃຫຍ່ແລ້ວ ຍັງວ່າເຈົ້າ ໂດຍ ອັນນະ ຊື້ແສນ ໂອ້ ມື້ເຊົ້າມື້ນີ້ ຊື້ຈັກມື້ແລ້ວນີ້? ໂດຍ. ຊື້ມື້ເຊົ້ານີ້ບໍ່? ໂດຍ. ຈັກໂລອັນນີ້ນະ? ບໍ່ຮູ້ກະໂລ. ແຕ່ວ່າຊື້ເບິດເທົ່າໃດເກາະ? ຊື້ 100,000. ເອີ ຊື້ 100,000. ປະມານ 3-4 ໂລເນາະ. ໂດຍ. 4-5 ໂລ. ເບິດເທົ່ານີ້ບໍ່ເຂົ້ານະ? ໝົດເທົ່ານີ້. ໂອ້ຍເນາະ. ໂລ 15. ໂລ 15,000. ໂດຍ. ອັນໃຫ້ລາວຍ່າງບໍ່ໄດ້ບໍ່ລູກເຈົ້າ? ເຫັນວ່າໜັກຫັ້ນດອກ ໃຫ້ລາວຍ່າງເອົາກໍໄດ້. ຍ່າງໄດ້ບໍ່? ຍ່າງໄດ້. ໄປຍ່າງໄປເບິ່ງຮ້ານຄ້າໄປ ໄປຊື້ກະໄພ ດຽວໄປເຊັງຊິຈ່າຍໃຫ້. ໄປ ໄປ. ໃຊ້ເກີບຢູ່ໃສ ຄືບໍ່ມີເກີບໃສ່? ນີ້ ເອົາເກີບໃສ່ເດີ. ເຢີຊະລາ. ເອີຍ ພີ່ນ້ອງເອີຍເນາະ. ໂອ້ຍ ໃສ? ໂອ້ ຢູ່ພີ້ເນາະ. ໂດຍ. ໃສອັນອາບນ້ຳອາບໃນຢູ່ໃສອັນນີ້? ໃສນ້ຳໃຊ້ເດ້ ໃສຢູ່ໃສນະ? ນ້ຳນີ້ໃສ. ນ້ຳບາດານບໍ່? ໂດຍ. ໄປ ເອົາລູກຕິດແມ່ເນາະ ອຸ້ມໄປ ໄປຮ້ານຄ້າພຸ້ນລະ. ຢູ່ໃສ? ແຕ່ກ່ອນນີ້ກໍເກີດອັນນີ້ພີ່ນ້ອງເນາະ ທະເລາະວິວາດທາງນ້ອງຊາຍລາວ ແຕ່ວ່າຕອນນີ້ເພິ່ນເອົາໄປບຳບັດແລ້ວ. ຈັກປີແລ້ວຜູ້ນີ້? ອັນນີ້ ໃຫຍ່ແລ້ວເນາະ. ອັນນີ້ 2 ປີແລ້ວ 2 ປີປາຍ. ໂດຍ. ອໍ 2 ປີຍັງຜູ້ໃຫຍ່ແທ້. ໄປ ໃສເພິ່ນເປີດຢູ່ບໍ່ຮ້ານຄ້າ? ເປີດປະຕູ. ໄປເລືອກເອົາກະໄພ ເອົາຈັກກັບ. ວ່າຊິຈຸໜຶ້ງເຂົ້າ ບັດອັນກະໄພບໍ່ມີ. ເອົາ ມີຢູ່ບໍ່ກະໄຟ? ໄດ້ນີ້ ໄຟແຊັກມີບໍ່ອ້າຍ? ມີຢູ່ໃນ ໄປເລືອກເອົາລະ ດຽວອ້າຍຊິຈ່າຍໃຫ້. ເອົາໄປເອັນ ຕໍ່ເຕີມເນາະ. ໂອ້ ໄດ້ເຍາະເຕີຍ ອຸ້ຍ ເອົາ ໃສ່ ກະໄພເນາະ. ໃສ່ ເທົ່າໃດນະ? ອັນເທົ່າໃດ? 5,000. ເອົາມາສອງອັນໂລດເວີຍ. ເອົາມາອີກອັນໜຶ່ງ ໃຫ້ລາວເອົາໄວ້ ແລ້ວໂຕນີ້ເອົາໃຫ້ຜົວເຈົ້າອັນໜຶ່ງ. ເອົາອີກໂຕ ໄປ ບາດນີ້ເນາະ. ຢູ່ເອົາລູກຢູ່ເຮືອນນີ້ກະເນາະ ຢູ່ໃນທ້ອງກະຊິພ້ອມຊິເກີດອີກເດ້. ໂອ້ຍ ເພິ່ນບໍ່ຄ່ອຍກິນຄຸມຢາກຳເນີດເດ້ຢູ່ພີ້ນີ້ ພີ່ນ້ອງເອີຍເນາະ. ບໍ່ໄດ້ກິນຢາຄຸມບໍ່? ບໍ່ໄດ້ກິນບໍ່? ບໍ່. ບໍ່ໄດ້ກິນກະທ້ອງຈັ່ງຊັ້ນແຫຼະ. ທ້ອງ ເນາະ. ເປັນຈັ່ງໃດຊະບາດນີ້? ເຍອະກະຫຼາຍ. ຢ່າໃຫ້ລູກຫຼິ້ນເດີ ນີ້ເດີ ກະໄຟເດີ. ໂດຍ ເຈົ້າຈຸແລ້ວເຈົ້າເກັບໄວ້ດີໆ. ດຽວອັນເປັນຫັ້ນເປັນນີ້ໄດ໋. ອີແກະໜັງ ດຽວຊິຍາກ. ໄປຍ່າ ພາໄປເບິ່ງອັນນ່າເຮືອນເກົ່າແດ່ໄປ. ໃສ່ລົງທາງໃດ? ລົງທາງນີ້ ນີ້ບໍ່? ໂດຍ. ໄປຍ່າງ ເດີສະຫຼາຍ ຍ່າງໄປພຸ້ນກ່ອນໄປ. ໂອ້ ແບ້ເຂົ້າເຮືອນ. ໂອ້ ຫຼຸດໄປເລີຍ. ແບ້ກິນເກືອ. ໂອ້ ແບ້ນີ້ກໍເນາະ. ແຊງໜ້ອຍ ແຊງໜ້າໜ້ອຍກ່ອນໜ້ອຍ. ເບິ່ງເດີ ຄ່ອຍເດີ. ແຊງ ແຊງ. ລູກຄືບໍ່ໃຫ້ຍ່າງເອົານະ. ໂອ້ຍເນາະ ຈັກໜ່ອຍພໍແຮງແລ້ວພີ່ນ້ອງ. ລັດເດີ ທ້ອງຊ້ຳ 8 ເດືອນເລີຍ. ໄປ ດຽວຍ່າງໄປເບິ່ງເຮືອນໝ່ອງລາວຢູ່ພຸ້ນພີ່ນ້ອງ ເຮືອນເກົ່າລາວເນາະ. ລົດບໍ່ຊຽງນີ້ຈອດໄວ້ນີ້. ຈັກໂມງເນາະ ທາງອັນຜົວມາກະ ຮອດຕະໂລະ. ອັນນີ້ຈະເປັນຈຸດຊຸມຂາຍກ້ວຍ ຂາຍກ້ວຍເນາະ. ເຢີໆ ພຸ້ນນະ ເຢີ. ເອົາ ໃຫ້ລາວຍ່າງໄປລົດພຸ້ນໂລດ ບໍ່ເປັນຫຍັງດອກ. ເຢີໆໆ. ປ້າໂຫເນາະ. ບໍ່ໃຫ້ລາວຍ່າງ. ຍ່າງ. ຍ່າງໄດ້ບໍ່? ໂດຍ. ໜັກເດ້ເນາະ. ໜັກ. ໂອ້ຍ ເອົາ ໂຄ້ງມາທາງນີ້ບໍ່ບາດນີ້? ນີ້ ໄປທາງນີ້. ອັນນີ້ກໍທາງເຮືອນບໍ່? ທາງເຮືອນນ້ອງຊາຍບໍ່? ໂດຍ. ໄປລະ ຍ່າງກ່ອນ. ໂອ້ຍເດີ. ອັນນີ້ເປັນເຮືອນນ້ອງຊາຍຂອງທາງບ່າວຕະໂລະເນາະ. ດຽວບໍ່ມີໃຜຢູ່ເລີຍບໍ່ນີ້ກະ? ໄປຕັດກວາງມັນ. ໄປຕັດມັນຄືກັນ? ໂດຍ. ແຕ່ກ່ອນນີ້ເຂົາເຈົ້ານອນຢູ່ພີ້ເນາະ ບັດນີ້ເຮືອນກົກເຮືອນເຂົ້າແລ້ວ ນ້ອງຊາຍບໍ່ຢູ່. ໄດ້ໄປນອນຢູ່ພຸ້ນ ນອນຢູ່ນີ້ບໍ່ໄດ້. ອໍ ໂທ້ ໂພດແທ້ນີ້ເນາະ. ໂດຍ. ພໍຈັ່ງວ່າອົບພະຍົບໄປນອນຢູ່ພຸ້ນແຫຼະນີ້. ໂດຍ ໜາວ. ໜາວບໍ່? ໝົດ ເອີ ໝົດເປືອກໝົດ. ເອີ ໂທ້ ພີ່ນ້ອງເອີຍ ຈົນເຊ. ໂດຍ. ອໍ ວ່າຕີງຄໍນີ້ມັນຊິບໍ່ຫຼຸດພຸ້ນບໍ່ນີ້? ຮະ ໄປເບິດແລ້ວເນາະ. ໝົດ. ສ້ອມແຊມກໍບໍ່ງ່າຍ ກໍມັນເຊແຫຼະເນາະ. ໂດຍ. ບໍ່ເປັນຕານອນດອກເນາະ. ໂດຍ ແຕ່ຢ້ານ. ອັນວ່ານອນຢູ່ຫັ້ນເດ້ຊະ ກາງຄືນນີ້ໜາວຢູ່ບໍ່? ໜາວ. ອັນລູກເຈົ້ານີ້ບໍ່ໄດ້ໄຫ້ບໍ່ໄດ້ຫຍັງບໍ່? ໄຫ້. ໄຫ້ບໍ່? ໂດຍ. ໂອ້ ໜາວໝົດ. ມັນໜາວເດ້ເນາະ ເດັກນ້ອຍພີ່ນ້ອງ. ມາເລີຍ ເລີຍ ແກະເລີຍ. ເອີ ເອົາແມ່ ເອົາແມ່ ຢ່າໃຫ້ລູກຫຼິ້ນແມ່ ກັບໄຜ ເອົາແມ່. ໄຂ່ ເອົາແກະ ມາແກະໃຫ້ຈັກ ບຶ້ມໄດ້ ຢ່າຫຼິ້ນໄດ້ ດຽວໄປເອົານົມ ເອົາຂະໜົມເດີ ຈັກໜ່ອຍເດີ. ເອີ ອັນນີ້ກໍປະໄວ້ນີ້ບັດນີ້ເນາະ. ປະ. ບໍ່ໄດ້ມານອນຢູ່ນີ້ແລ້ວເນາະ. ບໍ່ໄດ້ນອນ. ລູກເຮົາຕົກຢູ່ນີ້. ນອນຢູ່ນີ້ລູກຕົກ. ໂດຍ. ກໍເລີຍບໍ່ໄດ້ນອນ. ໄປນອນຢູ່ພຸ້ນບັດນີ້ເນາະ. ໂດຍ. ເອີ ເອົາ ອຸ້ມໄປ ເມືອເອົາຂະໜົມໄປ ເອົາ ເມືອເອົາຂະໜົມຢູ່ລົດນຳບໍ່ຊຽງໄປ. ບໍ່ໃຫ້ເດີ ບໍ່ໃຫ້ເດີ. ພຸ້ນ ພຸ້ນ ພຸ້ນ. ໃສໄປຕັດໄປນີ້ບໍ່ໄດ້ບໍ່? ຍາກແຫຼະ. ເພິ່ນຕັນຮົ້ວບໍ່? ເອີ ເອີ ໄປຊະ ໄປທາງເກົ່າຊະເນາະ. ຍາກທາງນີ້. ໄປພີ່ນ້ອງເອີຍ. ບໍ່ໄດ້ໄປ ຍາກ. ລູກຮ້ອງໄຫ້ຍາກອີກ. ບໍ່ໄດ້ມານອນແລ້ວນີ້ເນາະ. ໄປ ຄ່ອຍເນາະ ຈັກຊິອຸ້ມຄົນນ້ອຍໃນທ້ອງແດ່ ຈັກຊິອຸ້ມຜູ້ນີ້ອີກ. ໂອ້ໂທ້ ພີ່ນ້ອງເອີຍ ໂຫດແຫຼະນີ້ເນາະ. ອັນວ່າທາງຂຶ້ນທາງລົງຢູ່ນີ້ໄປບໍ່ໄດ້ບໍ່? ຂອງກົງມ່ວງນີ້ ໄປບໍ່ໄດ້ ປິດບໍ່? ໂດຍ. ປິດທາງເນາະ. ປິດທາງ. ເອີ ເດ້ຊັ້ນ ໄປ ມາຂ້າງໆ ພີ້ກ່ອນກໍໄດ້ ມາເອົາເຄື່ອງນຳບໍ່ຊຽງກ່ອນ ໄປ ເອົາມາພີ້ກ່ອນ. ໂອເຄ ເອົາ ມາພີ້ເດີ. ຈຸຫາໄດ້ດອງແກ້ວ. ເບິ່ງກ່ອນເດ້ພີ່ນ້ອງ. ໃສ່ຄົນນ້ອຍ ເອົາ ມາພີ້ ມາພີ້ ມາພີ້. ເດີ ເອົາອັນນີ້ ອັນ ໃຫ້ລູກກ່ອນ. ໃສຜູ້ນ້ອຍຢູ່ໃສ? ນີ້. ເອົາລູກມາ. ເອົາທຸ ຈ້າກ່ອນ ນົບມືກ່ອນ ນົບມືກ່ອນ. ນົບມື ນົບມື ຕາງກີ້. ຈ້າຢູ່ ບອກລາວຢູ່ ໄດ້ບໍ່? ບໍ່ຮູ້. ບໍ່ຮູ້. ໂອ້ຍ ເອົາ ເອົາ ບໍ່ຢ້ານເດ້ ບໍ່ກ້າຊ່ຳໃດບາດນີ້ເນາະ. ນະ ດຽວແປັບໜຶ່ງເດີ. ຜ້າຫົ່ມມີຈັກຜືນກໍຢູ່ເຮືອນ? ສາມ. ສາມຜືນ. ໂດຍ. ແຕ່ວ່າໄດ້ຕົ້ມເບິດສູ່ຄົນຢູ່ບໍ່? ບໍ່ ໃຫ້ຕົ້ມສອງເທື່ອ. ຕົ້ມສອງຄົນ. ເອີ ສອງເທື່ອ. ແຕ່ວ່າລູກໄດ້ຕົ້ມເບິດຢູ່ບໍ່? ເອີ ເອົາເບິ່ງກ່ອນ ດຽວເອົາຜ້າຫົ່ມໃຫ້ກ່ອນ. ເອົາເນາະ ເອົາ ດຽວເຈົ້າຫິ້ວເອົາເຂົ້າກ່ອນກໍໄດ້. ດຽວບ່າວຊຽງຊິມາສົ່ງຢູ່ເຮືອນພຸ້ນລະໄປ ໄດ້ບໍ່? ມີຜ້າຫົ່ມສອງຜືນເນາະ. ໂດຍ. ໄປ ດຽວບ່າວຊຽງຫິ້ວຕົວນີ້. ນີ້ຕັດໄປນີ້ບໍ່ໄດ້ບໍ່? ບໍ່ໄດ້. ໂອ້ຍເນາະ ຈະບໍ່ເຮັດທາງທ່ຽວໄປນີ້ເນາະ. ໂດຍ. ໄປ ເປັນທາງເກົ່າບໍ່? ແລ້ວໃຄຢູ່ມາຮອບນີ້ເວົ້າລາວໄດ້ຢູ່ເນາະ. ໂດຍ. ໃຄຢູ່ພີ່ນ້ອງເອີຍ ມາຮອບໜ້ານັ້ນ ໂອ້ຍ ກ່ອນໜ້າ ເວົ້າຫຍັງບໍ່ໄດ້ເລີຍ. ໄປ ຄ່ອຍເດີ. ເອົາ ເຮັດແມ່ເປັງ. ໂອເຄ ເອົາ ນັ່ງລົງນີ້ກ່ອນ. ນັ່ງລົງ ນັ່ງລົງ ຕະກູ້ນີ້ແຫຼະ ເອົາ ບອກລູກເຈົ້ານັ່ງລົງກ່ອນ ຕະກູ້ເຈົ້າ ຕະກູ້ ໂອເຄ ເອົາ ມາ ນັ່ງລົງລູກ ນັ່ງລົງ ດຽວຈັ່ງຄ່ອຍແກະເດີ. ເອົາ ຄັນວ່າພໍ່ຈະມາ ດຽວບອກເດີວ່າບ່າວຊຽງມາຫາຊັ້ນເດີ. ໂດຍ. ລາວອາດຈະລືມແລ້ວກໍບໍ່ຈັກແລ້ວ ເວົ້າຕະຫຼົກກະ ແຕ່ວ່າກໍບໍ່ເປັນຫຍັງເນາະ. ເອົາ ອັນນີ້ຜ້າຫົ່ມເນາະ ລອງແກະເບິ່ງຢູ່ຫາ ມັນຜືນໃຫຍ່ບໍ່ ລອງແກະເບິ່ງຢູ່ ພິກແກະເບິ່ງຢູ່ ບໍ່ຕຸ້ມຢູ່ບໍ່ ອາກາດໜາວຊ້ຳ. ສີຊົມພູຊ້ຳເນາະ ນິ້ມບໍ່? ໂອ້ຍ ອຸ່ນເດ້ນີ້ເນາະ ຕຸ້ມເບິ່ງຢູ່ຫາ ຕຸ້ມໃຫ້ລູກເບິ່ງຢູ່. ລອງຕຸ້ມເບິ່ງຢູ່ ແມ່ນ ຄັກແລ້ວນີ້. ຕຸ້ມໂລດນະ ຢ້ານບໍ່? ບໍ່ໃຫ້ຕຸ້ມບໍ່? ຢ້ານ. ບໍ່ວ່າຢ້ານຜ້າຫົ່ມບໍ່? ເອົ້າ ນີ້ອຸ່ນເດ້ນີ້ ງາມເດ້ນີ້ ເຫັນບໍ່? ໂອເຄ ເອົາອອກກ່ອນ ເພິ່ນບໍ່ຢາກຕຸ້ມ. ເອົາ ຖືວ່າສອງຜືນເນາະ. ໂດຍ. ອັນນີ້ກໍເອົາໄວ້ນີ້ແຫຼະເນາະ. ໂດຍ. ໂອເຄ ເອົາ ວັນນີ້ກໍເຂົ້າເດີສາວເດີ ເຂົ້າໜຽວ. ອັນນີ້ຢູ່ໃນນີ້ນີ້ ມີແຕ່ແນວກິນເບິດເລີຍຢູ່ນີ້ເດີ. ໂດຍ. ແນວກິນ ແນວກິນເບິດເລີຍ ບໍ່ແມ່ນວ່າບໍ່ແມ່ນແນວກິນເດີ ບໍ່ຕ້ອງຢ້ານເດີ. ນີ້ນົມນີ້ ເອົາ ນົມ. ໃສ່ອີກຜູ້ໜຶ່ງ ເອົາດູວ່າ ມາເອົາເດີ ມາ ເອັດເດີ. ອ້າຍ ນິ່ງແທ້ ບາດນີ້ຊິໄດ້ກິນນຳໝູ່ຢູ່ບໍ່ນີ້? ເອົາ ເອົາເຈາະໃຫ້ລູກກິນເດີ. ເອົາ ມີປາແດກ ມີຢູ່ບໍ່ຢູ່ນີ້? ມີ. ມີກິນຢູ່ບໍ່? ເອົາມາເພີ່ມອີກເດີ. ນ້ຳຕານເດ້ ມີຢູ່ບໍ່? ມີ ບໍ່ມີເງິນຊື່. ບໍ່ ໃນເຮືອນເຈົ້ານີ້ມີຢູ່ບໍ່? ບໍ່ມີ. ບໍ່ມີກິນເນາະ. ໂດຍ. ເອົາ ແມ່ນ ແປ້ງນົວເນາະ. ໂດຍ. ແລ້ວກໍນ້ຳປາ ນ້ຳມັນເດີ ນ້ຳມັນທອດໄຂ່ ຢູ່ນີ້ແຫຼະ. ປາກະປ໋ອງກໍມີຢູ່ເນາະ. ອັນພິກ ພີ່ນ້ອງເອີຍ ໂອ້ຍ ເອົາ ນັ້ນແຫຼະເນາະ ຊ່ວຍເຫຼືອເບື້ອງຕົ້ນທາງຄອບຄົວເພິ່ນກ່ອນ ເປັນຫວັດເປັນໄອເນາະ. ອັນນີ້ກະ ໂອ້ຍ ແຫະຢູ່. ເອົານົບມືໃຫ້ບໍ່ຊຽງແດ່ ເອົານົບມືກ່ອນເຈົ້ານະ ນົບມື ນົບມື. ໂອ້ຍເນາະ ພີ່ນ້ອງເອີຍ. ໂອເຄ ເອົາ ມີແຕ່ວ່າ ຝາກຂອບມຸກຂອບໃຈທາງຜູ້ໃຫຍ່ເພິ່ນແດ່ເນາະ ໄດ້ຢູ່ບໍ່? ໂດຍ. ອວຍພອນອວຍໄຊໃຫ້ທາງພໍ່ຫົງຄຳເດີ. ໂດຍ. ເຄື່ອງຂອງນີ້ແຫຼະແມ່ນຂອງພໍ່ເພິ່ນເບິດເລີຍເນາະ. ໂດຍ. ເອົາ ຂອບມຸກຂອບໃຈ ເວົ້າອວຍພອນໃຫ້ເພິ່ນແດ່. ຂອບໃຈຫຼາຍໆ ຢູ່ດີມີແຮງ ຄ່ອຍລ່ຳລວຍເລີຍນີ້ ສາທຸ. ທາງພໍ່ຫົງຄຳ ທາງພໍ່ຫົງຄຳ. ໂດຍ. ສາທຸ. ເອົາ ໄດ້ດີໃຈນຳເດີ ເອົາຈັດແຈງເອົາໄວ້ໃຫ້ລູກໃຫ້ເຕົ້າ ແລ້ວກໍພາກັນເຮັດຢູ່ເຮັດກິນເດີ. ໂດຍ. ເອົາເນາະ ດຽວມີໂອກາດໜ້າ ບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່. ມື້ນີ້ເດີນທາງໄປຕໍ່ອີກກ່ອນເດີ. ໂດຍ. ເອົາ ສະບາຍດີກ່ອນເນາະ. ສະບາຍດີ. ເອີຍ ບາຍບາຍລູກ ບາຍບາຍກ່ອນ. ບາຍບາຍ. ກ່ອນຊວນກ່ອນ. ໂອ້ຍເນາະ ເອົາໄມ້ນີ້ມາໃຫ້ບໍ່ຊຽງແດ່. ໂອເຄ ໄປເດີ ວ່າຈັ່ງຄຸຍນຳກັນ ບາດນີ້ຈັ່ງນັ້ນແຫຼະພີ່ນ້ອງເອີຍ. ອັນນີ້ປິດກັ້ນນີ້ ເອົາສາດໂຕນີ້ເນາະ. ວ້າ ພີ່ນ້ອງເອີຍ ລົມພັດຕະຫຼອດ. ຄັນວ່າປິດກັ້ນຕໍ່ເຕີມກັ້ນຫ້ອງນີ້ກໍຊິຄັກຢູ່ເຮືອນຢ່າງນີ້ພີ່ນ້ອງເນາະ ແຕ່ວ່າ ໂອ້ຍເນາະ ສົງສານເດັກນ້ອຍແຫຼະພີ່ນ້ອງເນາະ ເດັກນ້ອຍ ອາກາດເລີ່ມໜາວ ໜາວແຮງແລ້ວພີ່ນ້ອງ ຕົກຄ່ຳກາງຄືນມານີ້ ຂະໜາດຜູ້ໃຫຍ່ຍັງນ້ຳມູກໄຫຼເນາະ ມູກໄຫຼໄຫຼຍ້ອຍ ອາກາດເຢັນແຮງ. ໄປເນາະ ທາງບ່າວຕະໂລະບໍ່ຢູ່ພີ່ນ້ອງເນາະ ທາງຜູ້ເປັນຜົວ ກະມີແຕ່ວ່າດີແຕ່ມື້ນີ້ເນາະ ທາງຜູ້ເປັນເມຍເພິ່ນເວົ້າລາວໄດ້ແດ່ພີ່ນ້ອງເອີຍເນາະ ລອດໄປທາງພໍ່ນ້ອງເປວກັບພີ່ນ້ອງເນາະ. ຊັ້ນນະພໍແຮງພີ່ນ້ອງເອີຍເນາະ ຈັກຊິຈັ່ງໃດແຫຼະ ເລີໆເດໆແຫຼະ. ໄປ ບາດນີ້ເນາະ ກໍຊິໄດ້ຂໍໂຕລ່ຳລາ ຂໍໂຕເດີນທາງໄປວຽກຕໍ່ອີກກ່ອນເນາະພີ່ນ້ອງເອີຍ ຈົນຄ່ຳຈົນມືດ ບຸກລຸຍນຳກັນພຸ້ນແຫຼະພີ່ນ້ອງເນາະ. ໄປເນາະ ມີຫຍັງເພີ່ມເຕີມຈັ່ງໃດກໍນີ້ແຫຼະພີ່ນ້ອງເນາະ ເບິ່ງແຍງນຳກັນເນາະ ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນເດີ ທັງຜູ້ໃຫ້ແລະກໍທັງຜູ້ຮັບເນາະ. ທາງພໍ່ຫົງຄຳຫຼາຍໆເນາະ ຢູ່ດີມີແຮງລ່ຳລວຍ ລ່ຳລວຍໃນໜ້າທີ່ການງານວຽກງານ ການສ້າງທຸລະກິດກໍຂໍໃຫ້ປະສົບຄວາມສຳເລັດລາບລື່ນຕະຫຼອດປີ ແລະຕະຫຼອດໄປເນາະ. ບາຍບາຍພີ່ນ້ອງເນາະ ພົບເຈີກັນໃນຄລິບໜ້າ ສະບາຍດີເດີພີ່ນ້ອງເດີ.